ເຊຮາຍ ທັກທາຍສະບາຍດີທຸກຄົນອີກແລ້ວເນາະ. ຕອນນີ້ທຸກຄົນຢູ່ໃນຊ່ອງຈັກກີ້ວີເວີ. ມື້ນີ້ເຮົາກໍຈະມາເອົາໝາກມ່ວງອີກແລ້ວ ແຕ່ວ່າເອົາແລ້ວເນາະ ມີສອງໝາກມ່ວງ ມ່ວງໜ່ວຍລະໂລ ມ່ວງໜ່ວຍລະໂລທຸກຄົນ. ໂອ້ ໜ່ວຍໜຶ່ງກໍເປັນໂລໄປເລີຍ ໂລປາຍ ໜ່ວຍກໍປະມານນັ້ນ. ໜ່ວຍໃດກໍປະລ່ຳໄປເລີຍ. ແລ້ວກະມີໝາກມ່ວງ ງາຊ້າງ ງາຊ້າງນີ້ອອກຈາກຊອດແບບອັນນັ້ນເນາະ ຫວານໆ ແບບມັນ. ດຽວເຮົາມາຊິມ ອັນນີ້ປອກອະ ອັນນີ້ໝາກມ່ວງ ງາຊ້າງຫັ້ນແຫຼະ ແຕ່ວ່າເຮົາ ມັນຢາກຊອດຂຽວສະເຫວີຍ ຊິມກະ ມັນເລີຍ ແມ່ກິນບໍ່? ກິນ ເທໄປພຸ້ນ. ມັນດີທຸກຄົນ. ປີນີ້ໝາກມ່ວງຢູ່ໃສກໍເປັນຫຼາຍ. ມາ ແຕ່ວ່າຄືຢາກເປັນໜອນໜ້ອຍໜຶ່ງ ມັນຢາກເປັນແມງລະ. ມັນຢາກຊອດຄື ຄ້າຍໆ ຄືຂຽວສະເຫວີຍ ງາຊ້າງເລີຍ. ຕອນແລກກໍວ່າຂຽວສະເຫວີຍວ່າຊັ້ນ. ແພ້ກິນບໍ່ແພ້? ມັນນະ ງາຊ້າງບໍ່? ກິນລະ ກິນ ແລ້ວເປັນຫຍັງ? ກິນນຳກັນຫຼາຍໆຄົນແຊບ. ໝາກມ່ວງອັນນີ້ ມັນໃຫຍ່ຢູ່ເນາະ ແຕ່ວ່າມັນບໍ່ແຊບປານໃດ ບໍ່ມັກ. ມັນເປັນແບບທຳມະດາ ທຳມະດາ ກິນສຸກແຮງບໍ່ແຊບເລີຍ. ໄອ້ອອກຊອດກົ້ນ ຊອດເຫຼືອງໜ້ອຍໜຶ່ງ ກິນສຸກມັນບໍ່ແຊບ ບັກມ່ວງອັນນີ້. ໝາກມ່ວງນ້ຳໝາກໄມ້ ມາແຕ່ເຮືອນຄຸນພໍ່ມື້ນັ້ນ. ດຽວພາທຸກຄົນໄປຊົມໝາກມ່ວງໜ່ວຍລະໂລກ່ອນ. ອັນນີ້ຫັ້ນ ມ່ວງສາມລະດູ. ຕອນນີ້ມ່ວງໜ່ວຍລະໂລ. ປີນີ້ເປັນຫຼາຍ ປີກາຍຮອດແຕ່ບໍ່ເປັນ. ເບິ່ງໜ່ອຍ ສ່ຳໜ້າບໍ່? ສ່ຳກັນບໍ່ເນາະ? ໂຕນີ້ ພໍດີຈໍຫົວເລີຍ. ເບິ່ງ ໃຫ້ທຸກຄົນເບິ່ງທາງເທິງ. ເຕັມເລີຍ ເຫັນບໍ່ທຸກຄົນ? ອຸ້ຍ ແມງວັນ. ດຽວພາເບິ່ງ ມາມ່ວງຫາວມະນາວໂຫ່. ອັນນີ້ກໍງາມ ສະອອນກໍງາມ. ຊິມກ່ອນ. ສົ້ມ. ທັງສົ້ມທັງຂົມ. ຊອດມັນງາມຊີ້ນະທຸກຄົນເນາະ. ດຽວພາມາເບິ່ງໝາກມີ້ ໝາກມີ້ອີ່ຫຍັງລະແບບຕົ້ນນ້ອຍໆ ເປັນບັກຫຼາຍ. ເຮັດໝອນນອນເລີຍນີ້. ໄດ້ເລີຍ. ເປັນຈັກໜ່ວຍນີ້? ສອງ ສີ່ ຫ້າ ຫ້າໜ່ວຍ. ປະມານນີ້. ປີນີ້ໝາກໄຟບໍ່ເປັນ. ໝາກມ່ວງນີ້ ມະມ່ວງຫາວນາໂຫ ເຂົາເຈົ້າເອີ້ນ. ຊອດມັນງາມວ່າຊີ້ເນາະ ແຕ່ບໍ່ມັກ ເຂົາວ່າມັນເປັນຢາວ່າຊັ້ນ ແຕ່ฉัນບໍ່ຊອບ ມັນສົ້ມ. ພໍລະ. ໂອເຄທຸກຄົນ ສຳລັບຄລິບນີ້ຈົບ ບໍ່ມີຫຍັງ ເບິດລະ. ຖ້າເບິ່ງຄລິບໜ້າເນາະ ຄລິບໜ້າຕໍ່ໄປພາທຸກຄົນໄປເກັບໝາກມ່ວງ. ພໍໝາກມ່ວງ ນ້ຳໝາກໄມ້ຂອງຄຸນພໍ່ເພິ່ນ ມັນແກ່ແລ້ວເນາະ ເຮົາຈະເອົາມາລົງມາໂບມ. ມື້ນັ້ນໄປເອົາກໍສອງຖົງຢາງພຸ້ນເດ້ ໝາກມ່ວງ ມາໂບມສຸກແຊບ ກິນກັບເຂົ້າແຊບ. ຂໍຕົວລາໄປກ່ອນນະທຸກຄົນ ພົບກັນໃໝ່ຄລິບໜ້າຈ້າ ບາຍບາຍ.